ມັນມາເປັນປະເດັນແບບນີ້ບັດນີ້ເນາະ ນີ້ເນາະ. ອັນນັ້ນເວົ້າໃໝ່ເດີ ຖ້າຈະລຽນກໍລຽນໄດ້ ແຕ່ອ້າຍບຸນຄົງມັນໂກຫົກ ຈະຫຼອກນ້ອງໄວ້ໃຊ້ງານ. ຫຼອກ ຄືຫຼອກຜູ້ນີ້ໄວ້ໃຊ້ງານບໍ? ມັນເວົ້າຫັ້ນນະ. ໂອເຄ ຕັ້ງແຕ່ມາຢູ່ອີໄຊ ຂໍໂທດ ອີໄຊນີ້ຄືນ້ອງໄຊເຮົານີ້ ທ່ຽວ ອີຫຍັງເກາະ ສະບາຍ ທ່ຽວຫຼິ້ນ ບ້ານນ້ອງໃຈດີ ຢູ່ບ້ານໃຈດີຕະຫຼອດ ໄມ່ຕ້ອງທຳງານບ້ານອະໄລເລີຍ ຊັກຜ້າ ນ້ອງມີນາກໍທຳໃຫ້. ຂ້ອຍຊິຖາມເຈົ້າໄວ້ ເຈົ້າບໍ່ຊັກຜ້າຂ້ອຍ ເສື້ອຜ້າຂ້ອຍແຕ່ລະມື້? ບໍ່. ແຕ່ດຽວນີ້ເພິ່ນບໍ່ເຄີຍຊັກ. ຂ້ອຍຊັກແລ້ວ ດຽວນີ້ເຮົາກໍຊັກເຄື່ອງໃຜເຄື່ອງມັນແຫຼະ ເຄື່ອງ ຂ້ອຍ. ດຽວນີ້ກໍມີແຕ່ຂ້ອຍເອງຊັກເຄື່ອງຂ້ອຍເດີ. ແລ້ວຂ້ອຍຊິມາບອກປະເດັນນີ້ ປະເດັນໜຶ່ງອີກ. ເພິ່ນວ່າອີໄຊໄປທ່ຽວຫຼິ້ນສະບາຍ. ຂ້ອຍຢາກຊິບອກເດີ ຂ້ອຍບໍ່ໄດ້ໄປທ່ຽວ ຂ້ອຍໄປຫາເງິນ. ຂ້ອຍຊິບອກໃຫ້ເຈົ້າຟັງເດີ ບໍ່ແມ່ນວ່າຂ້ອຍໄປຫຼິ້ນ. ເຈົ້າໄປເບິ່ງໂລດ ເດັກນ້ອຍຜູ້ອື່ນນະ ເຂົາຖ່າຍຄລິບຄືຂ້ອຍໄດ້ບໍ່? ຫາເງິນຄືຂ້ອຍໄດ້ບໍ່? ແລ້ວເລື່ອງ ນີ້ຂ້ອຍຊິບອກແບບນີ້ເດີ ບໍ່ແມ່ນຂ້ອຍໄປທ່ຽວ ຂ້ອຍໄປຖ່າຍຄລິບແຕ່ລະມື້. ໂອ້ຍ ຮ້ອນ ຮ້ອນ. ອ່ະ ພີ່ນ້ອງ ມາເປີດຄລິບຢູ່ເຮືອນນ້ອງຫຼ້າເຮົາ. ໂຕ ບັນຍາກາດຕອນບ່າຍໂມງ ແດດຮ້ອນເຈິດຈ້າເຫຼືອເກີນ. ໂອ້ ສະບາຍດີ ສະບາຍດີ ສະບາຍດີ. ມັນຍັງມືແປະຫຼັງຂ້ອຍໆວ່າ. ເອົາ ແລກກັນ. ຊື້ເຂົ້າຈີ່ມາຝາກເດີ ຈີ່ປາເຕ. ກິນເຂົ້າແລ້ວບໍ່? ພາກັນກິນເຂົ້າແລ້ວ? ຍັງຢູ່. ຕອນເຊົ້າກິນແລ້ວ. ຕອນເຊົ້າກິນແລ້ວ. ໄດ້ຫຍັງກິນ? ຕອນເຊົ້າກິນເຂົ້າ ມື້ນີ້ກິນໝີ່ ຂ້ອຍບໍ່ໄດ້ກິນຫຍັງ. ເອົ້າ ກິນປາເຕຊະ. ພໍມີເຫື່ອມີແຮງ. ວ່າຊິກິນ ເຮົາກິນໜໍ່ໄມ້ເຮືອນສາວເພັດມື້ເຊົ້ານີ້ ແຕ່ຂ້ອຍ ຂ້ອຍກິນໝີ່ໜໍ່ໄມ້ມື້ວານນີ້ເດ້ ຖົງໜຶ່ງ. ຖົງໜຶ່ງ. ຂ້ອຍກັບນ້ອງເພິ່ນກັນ. ບໍ່? ໄປ ຫຍັບເຂົ້າມາໃນພີ້. ເສຍແຕ່ມັນຕ່ຳເຮືອນໃສ່ພີ່ນ້ອງ ຕ່ຳຈັກໜ່ອຍ. ແລ້ວເຮົາຕ້ອງກົ້ມເອົານະ ນີ້. ຕ້ອງກົ້ມເອົາ ມັນບໍ່ຢາກສູງປານໃດ. ຈຸຫົວວໍລີເລີຍນີ້ ເຫັນບໍ່? ຄືນີ້ແຮງແລ້ວເລີຍນີ້ ຕຶ້ມເລີຍ. ຮຽບຮ້ອຍເລີຍ. ໂອເຄ. ຮະ? ໄດ້ຢູ່ ເຈົ້າກໍ ແຕ່ວ່າອະນາຄົດມັນກໍ ເຈົ້າກໍຕ້ອງກົ້ມອີກ. ບໍ່. ເອົາອັນນັ້ນ ມັນຈະໄປນັ່ງນຳກັນ. ແຕ່ວ່າຢ່າເອົາໂຕແຕກໃຫ້ນະ ບໍ່ໄດ້ເດ້ ຫັກແທ້ໆເດ້. ໄປນັ່ງເອງ. ເພັດໄປໃສ? ເພັດຢູ່ເຮືອນບໍ່? ໂດຍ. ໄປນຳລາວມາເບິ່ງດູ ໄປຫ້ອງມາເບິ່ງດູ. ເພັດ ເພັດ ເພັດເອີຍ ໄປຫ້ອງກໍໄດ້ ມາ. ຊິງໍຍ່າງໄປພຸ້ນ ມັນຮ້ອນ. ປ້າຈະໄດ້ ບໍລິຈົວ ທີ່ນີ້ຖືຂ້ອຍຫ້ອງຂ້ອຍທີ່ສຸດ. ບໍ່ ໃສ່ໄວ້ ໃສ່ໄວ້ ໃສ່ກໍໄດ້ ໃສ່. ປ້າຈຸໄດ້ ບໍ່ ຄືບໍ່ກິນນາງ ກິນແມ. ຈະໜ້ອຍກ່ອນ. ຕ້ອງກິນເດ້ ບັງຄັບເດ້. ຈະໜ້ອຍກ່ອນ. ກິນ. ໂດຍ. ເຈົ້າຍັງບັງຄັບ ອ້າຍກໍບັງຄັບຄືກັນຫັ້ນແຫຼະ. ໄປໃຫ້ເພັດກ້ອນໜຶ່ງກໍໄດ້. ໃຫ້ເພັດມາ ປັນກັນ ໄອ້ຫອຍໄວ້ແຖວນັ້ນລະ. ມາແວະຫານ້ອງຫຼ້າເພິ່ນກ່ອນພີ່ນ້ອງ ກໍຊິຖາມຂ່າວໆ ເປັນຈັ່ງໃດ ແມ່ລາວໄປແລ້ວບໍ່ ຫຼືຈັ່ງໃດ? ເພິ່ນໄປກວດແລ້ວ. ຮະ? ເພິ່ນໄປກວດແລ້ວມື້ເຊົ້ານີ້. ໄປແລ້ວ ໄປໂຮງໝໍໃສ? ເຊໂປນ. ຖ້າຖາມລາວ. ຖ້າຖາມລາວ ໃຫ້ລາວເອົາ ມີບໍ່ ມີໃບ ມີຫຍັງມາບໍ່? ມີ. ເອົາຫາ ບອກລາວແດ່ ບອກໃຫ້ລາວບ່າວແດ່. ເພັດ ເອັນໃບກວດເບເຍ ປາຈຸໄນເລີຍ ເນອອັນລີລາລູກ ຂ້ອຍບໍ່? ມາໃຫ້ອ້າຍເບິ່ງແດ່. ປາຈຸໄນ ປາຈຸໄນ ອາຈູນີ້ຄືປາຈຸໄນ ອາຈູຄືຫຍັງ? ອາຈູ ອາຈູເປັນຫຍັງ? ອາຈູ ຈູ ຈູນີ້ຄືຫຍັງ? ຈູ ຢູ່ໄປບໍ່ເມືອ. ໄດ້ຍິນທີມງານບອກວ່າອີ່ຫຍັງ ຈູ ບໍ່ແມ່ນແລ້ວຈ້ະ. ຈູແປວ່າຢາກເມືອ. ຈູດົງເມືອເຮືອນ. ຈູດົງເມືອເຮືອນ. ໂດຍ. ຢູ່ບໍ່ຫາເບິ່ງກັນ ບອກລາວໃໝ່ ໃຫ້ແມ່ລາວນັ້ນ ອຸ້ມລູກລາວໃຫ້ມາແຕ່ລາວຫັ້ນນະ. ຈັກກໍໄປບອກຈຸກດີໄປ ຂີ້ຄ້ານຄືກັນແລ້ວເບິ່ງຊົງນີ້ ໃຊ້ສຽງເອົາ. ບໍ່ ສຽງຂ້ອຍລາວກໍໄດ້ຍິນ. ໂອເຄ ບອລລີຊິມາແວະຖາມເບິ່ງເລື່ອງລາວຂອງແມ່ຕູ້ ແມ່ນ້ອງເພັດນັ້ນແຫຼະ ເພາະມື້ຄືນນີ້ມາມອບເງິນໃຫ້ ແລ້ວກະຊິມາຖາມຂ່າວກ່ອນວ່າເປັນແນວໃດເນາະ. ຕື່ນເຊົ້າມາອີກມື້ໜຶ່ງພີ່ນ້ອງເອີຍ. ກິນຍາມໃດອະລ່ອຍຍາມນັ້ນ. ແມ່ນບໍ່? ບໍ່ຢູ່ອີກຕິ? ບໍ່ຫຼັບກ່ອນລຸກ. ເອີຍ ສັດລາວ. ຕິດແມ່ແກັບແດບ ແກັບແດບ ບໍ່ຍອມລົງໄປໃສ. ແລ້ວເອົາເຂົ້າຈີ່ນະໃຫ້ຫຼານກິນຫະ ຈີ່ໃຫ້ຫຼານກິນ. ເອົາມາມ່າ ມາມ່າ. ໄປໃສຍ່າງໄປໃສນະ? ສະບາຍດີລະ. ສະບາຍດີໜຶ່ງເດີ. ຊີວິດແມ່ລູກອ່ອນ. ໄປ ຈັບນ້ຳຍັກມາພີ່. ກິນ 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 ກິນກ່ອນ. ກິນຈົນຕາຫຼັບບໍ? ເຮີ້ຍ. ຊີວິດນີ້ຕ້ອງແອບ. ຄືວ່າຕອນເວັນຄືວ່າຢູ່ນຳແມ່ຢູ່ ແຕ່ເວົ້ານຳຂ້ອຍ ໃຫ້ຢູ່ກິນນີ້ບໍ່ຢູ່ບໍ? ເອົາ ເຈົ້າລັກໄປຊິບໍ? ໂອ້ ແບບດຽວກັບລູກບອລລີຫັ້ນແຫຼະພີ່ນ້ອງ ຕ້ອງແອບໄປນະ. ຕົກລັບ. ແຕ່ວ່າດຽວນີ້ບໍ່ໄດ້ແອບແລ້ວ ໃຫຍ່ແລ້ວ ມີແຕ່ມາແຕ່ອອກຈາກບ້ານກໍບາຍບາຍ ແລ້ວກໍແລ້ວ. ແຕ່ວ່າເພິ່ນກໍ ແມ່ນ ແຕ່ວ່າເພິ່ນກໍບໍ່ຢາກໃຫ້ມາດອກ ແຕ່ວ່າກໍເວົ້າໄດ້ຫັ້ນນະ. ແຕ່ກ່ອນໄຫ້ ແຕ່ກ່ອນເລີ່ມໃຫຍ່ແລ້ວ. ໜ້າຮັກບໍ? ໂດຍ. ຄືພໍ່ຫັ້ນແຫຼະ ໜ້າຮັກຄືພໍ່ຫັ້ນແຫຼະ. ໂອ້ຍ ອີຫຍັງນະ? ພໍ່ກໍໜ້າຮັກຄືກັນແຫຼະ. ໜ້າຮັກຄືກັນ. ພໍ່ກໍໜ້າຮັກ ລູກກໍ ແມ່ນ ແມ່ນ ແມ່ນແນວໃດຕອນນັ້ນຫັ້ນນະ. ແມ່ນວາງເບິດຕັ້ງທ່າ. ຄືຫຍັງ? ວາງຢາ. ນັ່ງລົງກ່ອນກໍໄດ້ ເຈົ້ານັ່ງລົງກ່ອນ ນັ່ງລົງ. ມີຢາໃຫ້ພ້ອມບໍ? ຢາ. ເພິ່ນໃຫ້ຢາມາກິນບໍ? ແມ່ໄປເຈົ້າແມ່. ໄປເຈົ້າ. ໃຫ້ເພິ່ນເອົາ ເຂົາເວົ້າໃຫ້ກິນຢາກ່ອນ ມັນບໍ່ດີ ເຂົາໃຫ້ເຮັດຈຳນວນຄົວ. ຢາ. ຍາຍ. ເຂົາໂຮງໝໍໃຫຍ່ ເຮົາໄປທາງຊົມທາງຫຍັງ ເຂົາບໍ່ໃຫ້ນອນ. ແມ່ໄປຊິ ລົ້ມໄດ້ລູກ ພັກກ່ອນແປັບໜຶ່ງ ລົ້ມກ່ອນ ລົ້ມກ່ອນ. ໄປຢູ່ນຳຫຼານນັ້ນກໍໄດ້. ໄມ້ເຈົ້າໃຊ້ໄດ້ລະບໍ່? ໃຊ້ເປັນຢູ່ບໍ່? ໂອເຄບໍ່? ບອກຂອງພໍ່ຫັ້ນແຫຼະ. ເຂົາເປີດໄມ້ນັ້ນລະກໍແລ້ວເລີຍເນາະ. ບໍ່ໄດ້ມີຫຍັງ ມີຈັບອອກມາແຕ່ເບົ້າແລ້ວກໍສຽບເລີຍ. ບໍ່ໄດ້ຫາເປີດໃຫ້ ມັນເປີດເອງມັນ. ແຄ່ວ່າມີໄຟນະ ມີໄຟຮຸ່ງນະໄດ້. ເປັນແນວໃດ ເພິ່ນວ່າແນວໃດນີ້ ໄປຫາໝໍມາບໍ່? ໂດຍ. ເລົ່າໃຫ້ຟັງແດ່. ຊີວິດຈິດໃຈ. ແອບສຸດໆ. ເຂົາບໍ່ໄດ້ໄປສົ່ງ ວ່າ ວ່າເອີ ກັບ ບໍ່ ເຂົາຍັງບໍ່ໄດ້ໄປສົ່ງ ແຕ່ເຂົາມາ ເຂົາເຫັນເປັນອັນນັ້ນແລ້ວ ເຂົາເຂົ້າໂລດ. ຍິງກາໂທລະສັບມາຖ່າຍຢູ່ເລີຍ ໂທລະສັບຈະວ່າຢືມ ໂທລະສັບຂ້ອຍພຸ້ນ ຂ້ອຍຊາກຢູ່ພຸ້ນ. ໃຊ້ໄມ່ໄດ້ນະຄັບ. ໂນ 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 ໂທລະສັບຂ້ອຍ ທຸກແລ້ວ. ເອີ ມັນໂຍນລົງຫີນຮຽບຮ້ອຍແລ້ວຕິ ຮຽບຮ້ອຍ ຕ່ຳບາດດຽວເລີຍຫະ ຈົບງານໂທລະສັບຂ້ອຍ. ຂ້ອຍຫຼິ້ນນະ. ເຫັນເດັກນ້ອຍແອບແບບນີ້ ບ່າວລີນຶກເຖິງລູກສາວແຕ໋ວ ແອບດຽວກັນເລີຍ ແອບເວລາມີແຂກໄປນີ້. ເຮັດຫຍັງກໍບໍ່ເປັນເຮັດ ເວົ້າຫຍັງກໍບໍ່ເປັນເວົ້າ. ອ່ະ ດຽວລໍຈັກໜ່ອຍພີ່ນ້ອງເອີຍ. ລໍຄອຍ ລໍຄອຍ ຕ້ອງທຳໃຈ. ມື້ຄືນນີ້ກໍມາ ກໍວ່າເພິ່ນຊິນອນ ກໍຍັງບໍ່ນອນ. ມາແລ້ວຍັງຄືເກົ່າ. ກິນນ້ຳ ອາບນ້ຳ ນອນ ກິນເຂົ້າ ຈັກມັນຍັງຢາກໄດ້ ແຕ່ຢາກໃຫ້ ຢາກໄດ້ນ້ຳ ຈັກໜ່ອຍໄປຖືກປັກໄຟ ຄົນກຸ້ມຈັກໜ່ອຍ. ນີ້ປັກໄຟຂ້ອຍ ຄົນແຮ່ງຂີ້ຄ້ານ. ມານັ່ງນຳເຮົາພີ້ກໍໄດ້. ກິນຕາມອັນນະ ເຜັດໆ ເອົາ ຍຳໆ ເອົາເຜັດນີ້ໄດ້ ຈ້າ. ແອບແຮງ ພີ່ນ້ອງ ໝໍນ້ອຍກະ ກໍຈະຍຳມັນ ສຸດແຕ່ລາວຊິແອບ ຈັກລາວແອບຫຍັງ. ຄືເອົາເດີງອັນເຈີ ເອົາຈຸນັ້ນອັນລະ ເຢີ ກໍເຕະກະອັນເຢີ ຫາແອບນີ້ເຕະບານນີ້ກະແອບ. ເອີ ເອົາໄປພົບ ໄປຮ້ານນຳນຸດດາວກໍໄດ້ໄປ. ນຸດດາວ ບໍ່ແມ່ນນຸດດາວ ນຸດດາບໍ່? ອ້າວ ເວົ້າວ່ານຸດດາວລະ. ເອີ ຊີ້ບໍ່ແຕ່ເກົ່າກະ? ບັດແຂກ ເຫັນແຂກມາມັນເປັນອັນນີ້ແລ້ວຕິ ເມື່ອກີ້ນີ້ລາວໄປຫຼິ້ນໝົດບ້ານນີ້ ໄປຫຼິ້ນຜູ້ດຽວລາວ. ເອີ ຈູດານດົກກີຄືເອດຫ້ວຍ. ຢ່າແຫຼະ ບໍ່ເປັນຫຍັງ. ອ່ະ ເປັນແນວໃດ ເພິ່ນວ່າແນວໃດຕໍ່? ພີ່ນ້ອງຂໍອະນຸຍາດຫຼາຍໆ ຄາດໝໍນ້ອຍອີກໜ້ອຍໜຶ່ງ. ວ່າຈັ່ງໃດ ຖ້າເຊົາເຜັດ ເຮົາບໍ່ຮູ້ພາສາ ເຈົ້າບໍ່ຮູ້ພາສາອີກບາດນີ້. ເຜັດ ຍາມໃດເຜັດ? ວ່າຈັ່ງໃດ ເຮົາເອົາຫຼານ ປ້າມັນໄປ ເຈົ້າ ເອີ ເອົາໄປຕອນນີ້ໂລດແຫຼະ. ເອີ ໄປ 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 ໄປ. ເອົາ ຈະບີບໆ ອອກໃຫ້ລາວ ດຽວຈັ່ງນັ້ນ. ໂອເຄ ໂອເຄ ມີບໍ່ໂທລະສັບເພ? ມີໂທລະສັບ ມີແຕ່ໂທລະສັບເນາະ ບໍ່ແມ່ນມີໂທລະສັບງາມໆ. ອ້າຍເອີຍ ມື້ນັ້ນຫວຽດນັ້ນຖາມຂ້ອຍ ມີບໍ່ໂທລະສັບເພ? ຂ້ອຍວ່າບໍ່ມີ ມີແຕ່ໂທລະສັບໂຕນີ້ ຊິເອົາບໍ່? ມີໂທລະສັບເພ ໂທລະສັບເພ ໂທລະສັບເພ. ນັ່ງຈັບດີແຫຼະ ນັ່ງຈັບດີ. ໂອເຄ ມາ. ໂອ້ຍເນາະ ພີ່ນ້ອງ ແມ່ລູກອ່ອນດຽວນີ້ແຫຼະ ຍາກ. ຖອດໄປຖອດມາຢູ່ໄມກໍໄດ້. ໂອ້ຍ ເອົາ ໃສ່ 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 ໃສ່ກ່ອນ ໃສ່ກ່ອນ ໃສ່ກ່ອນ. ເຕົາຂີ້ຈະເທົ່າຈຸກງານ. ໄມ່ເລີ ເສັດເວີຍ. ໂອເຄ ເລົ່າໃຫ້ຂ້ອຍຟັງແດ່. ມື້ນີ້ ມື້ເຊົ້ານີ້ເຈົ້າໄປຫາໝໍບໍ່? ໂດຍ. ໄປແນວໃດຫະ? ຂີ່ລົດພໍ່ນ້ອງໄຊ. ເຈົ້າເປັນຄົນຂັບ? ໂດຍ. ຊ້ອນແມ່ໄປ. ໂອເຄ ອ່ະ ແລ້ວເພິ່ນວ່າແນວໃດບັດນີ້? ໄປແລ້ວເລົ່າໃຫ້ຂ້ອຍ. ເພິ່ນວ່າຄືເກົ່າຫັ້ນແຫຼະ ແຕ່ວ່າຢາ ຖ້າກິນຢາໂຕນີ້ໝົດກ່ອນແລ້ວຊິໄປຜ່າຕັດ. ເພິ່ນໃຫ້ກິນຢາໂຕນີ້ກ່ອນ ດຽວແມ່ຂ້ອຍເມື່ອຍແຮງຫັ້ນນະ. ລາວໃຫ້ກິນຢາໝົດຢາໂຕນີ້ລະໄປ ໄປຜ່າ ໃຫ້ແມ່ຂ້ອຍໄປນອນຢູ່ໂຮງໝໍກ່ອນ. ຕຽມຜ່າບັດນີ້. ເບິ່ງອາການ ກໍບໍ່ຮູ້ຄືກັນ ເພິ່ນວ່າ. ເບິ່ງອາການ. ໂດຍ ໄປນອນຢູ່ໂຮງໝໍ ໃຫ້ກິນຢາໂຕນີ້ໝົດກ່ອນ ເພິ່ນວ່າ. ເພິ່ນເວົ້າແຕ່ແນວນີ້ແຫຼະ. ໂອເຄ ອັນນ່າ ໃຫ້ໄວຫຍັບມາພີ້ ພີ່ນ້ອງເອີຍ ອັນນ່າ ເບິ່ງໃຫ້ຂ້ອຍເບິ່ງແດ່. ຫຼາຍ ນັ້ນແຫຼະ ແຕ່ເອົາເຢະເດີ. ໃບສັ່ງກວດ ນາງໂລບໍ? ໂດຍ. ແມ່ນບໍ່? ໂດຍ. ຊື່ໂລບໍ່ ຊື່ລາວນະ? ອາຍຸ 44 ປີ ອາຊີບນາບໍ? ໄຮ່ບໍ? ເຮັດໄຮ່. ໄຮ່ ໄຮ່ ເຂົາເຈົ້າຂຽນແມ່ນບໍ່? ໄຮ່ ບ້ານ ຈຸດໆໆ ວັນທີ 25 ເດືອນ 6 ໂອເຄ ມື້ນີ້ເນາະ ມື້ນີ້ 25 ໂອເຄ ເກັບຄ່າບໍລິການຈັກພັນນີ້ 50,000 ກີບບໍ? ໃຊ່ ນີ້ 50,000. ແມ່ຂ້ອຍວ່າ 400,000 ທັງໝົດ. ອັນນີ້ຄ່າບໍ່ ຍັງຄ່າອອກບິນນີ້ ໂຕນີ້ ຈັກແຫຼະ ໂຕນີ້ຕ່າງຫາກ ໂອເຄ ບໍ່ເປັນຫຍັງ. ລາວ ແລ້ວໂຕລຸ່ມນີ້ອີກເດ້ນີ້. ລາວເຂົ້າຜູ້ດຽວ ລາວແບບວ່າຂ້ອຍຢູ່ນອກກັບລູກຂ້ອຍ ຢ້ານລາວ ໜຶ່ງ ສອງ ມີອີກບິນໜຶ່ງເດ້ນີ້ ໂຕນີ້ອີກບິນໜຶ່ງ ເບິ່ງຫຼາຍບໍ່ໄດ້ພີ່ນ້ອງ ຂອງອັນນີ້ ຢ້ານມັນຜິດຢູທູບອີກ. ນີ້ຜົນກວດອັນນີ້ບໍ່? ເພິ່ນສ່ອງກ້ອງບໍ່ອັນນີ້? ໂດຍ ແມ່ນ. ພີ່ນ້ອງ ໃຫ້ເບິ່ງເຮົາ ໃຫ້ເບິ່ງໜ້ອຍໜຶ່ງ ເພາະວ່າຢ້ານຜິດກົດບໍ່ລີ ກົດຢູທູບບໍ່ລີ. ຖ້າເບິ່ງແບບນີ້ມັນຜິດກົດບໍ່? ຜິດໄດ້ຫຼາຍ ຈະສ່ອງໃກ້ແຕ່ບໍ່ໄດ້ໄດ້ເດ້. ອັນຕະລາຍ. ຖ້າເຮົາຖ່າຍຕັກກະແຕນຢູ່ໃນ ເຮົາຈັບເອົາໄວ້ຢູ່ໃນ ກໍບໍ່ເປັນຫຍັງຕິ ນ້ອຍໆແບບນັ້ນ ແຕ່ຢູ່ຄັນຈັບໄກ່ນຳຊຸງນຳຫຍັງຊີ້ນະ ສະນັ້ນບໍ່ຄ່ອຍຢາກໄດ້ປານໃດ. ອັນນ່າ ເພິ່ນໃຫ້ຢາມາກິນເນາະ ສາວເພັດເນາະ. ໂດຍ ສາມແຜງ ພີ່ນ້ອງເອີຍ. ຍັງອີກຢູ່ເຮືອນເນາະ. ຍັງມີຢູ່ເຮືອນອີກ. ເພິ່ນວ່າກິນຢານີ້ໃຫ້ ເພິ່ນວ່າລາວບໍ່ແຂງແຮງບໍ່? ເພິ່ນວ່າແນວໃດ? ໂດຍ ບໍ່ແຂງແຮງລະ ແບບວ່າອັນໝາກໄຂ່ຫຼັງ ໝາກໄຂ່ຫຼັງອັກເສບນຳເດ້ ມັນອັກເສບແຫຼະ ແລ້ວເພິ່ນໃຫ້ກິນຢາໂຕນີ້ກ່ອນ ຈຶ່ງໄດ້ໄປໂຮງໝໍ ຖ້າກິນໝົດຢາໂຕນີ້ແລ້ວໄປຕໍ່ອີກ. ຈັກມື້ຫະ? ຍັງບໍ່ຈັກ. ຍັງບໍ່ຈັກ ຖ້າໃຫ້ໝົດຢາໂຕນີ້ກ່ອນ. ໂອເຄ ແລະເບິດເທົ່າໃດໄປມື້ນີ້? 400,000. ເບິດ 400,000 ເນາະ. ເຈົ້າກໍອຸ້ມລູກນ້ອຍໄປພ້ອມ. ໂດຍ ຂັບລົດໄປນຳ. ໂດຍ ແມ່ລາວຂີ່ຢູ່ທາງໜ້າຫັ້ນແຫຼະ. ຄວາມລຳບາກ ຢືມລົດນ້ອງຊາຍໄປ. ໂດຍ. ພີ່ນ້ອງເອີຍເນາະ ເພິ່ນວ່າຜ່າຢູ່ນີ້ໄດ້ບໍ່? ຖາມເພິ່ນຢູ່ບໍ່? ໂດຍ. ເພິ່ນວ່າໄດ້ຢູ່. ແລ້ວເພິ່ນກະໃຫ້ອັນນັ້ນຊື້ສຳມະໂນແຫຼະ ຂ້ອຍກໍບອກວ່າ ແຕ່ຄັນບໍ່ມີໄດ້ຢູ່ແມ່ນບໍ່? ຖ້າເຮົາແລ່ນເງິນຫັ້ນ ບາງເທື່ອໄດ້ຢູ່. ຖ້າແລ່ນເງິນ ກໍເວົ້າງ່າຍໆນະ ຖ້າເຮົາມີສຳມະໂນຄົວແຫຼະ ທາງລັດເພິ່ນຊ່ອຍເດ້. ໂດຍ. ຖ້າເຮົາບໍ່ມີແລ້ວ ມັນຊິເປັນຄົນຕົກຫຼົ່ນ ຊິຄ້າຍໆເປັນຄົນຕ່າງດ້າວຫັ້ນນະ. ແມ່ນ. ຄົນບໍ່ມີສັນຊາດ ຄົນແບບວ່າ ຄືບໍ່ລີໄປ ພາແມ່ໄປຮັກສາຢູ່ຝັ່ງໄທກະ ເຮົາບໍ່ໄດ້ເປັນຄົນຝັ່ງພຸ້ນເດ້ ກະເສຍເງິນຫຼາຍ. ໂດຍ. ແຕ່ວ່າຄົນບ້ານເຂົາເຈົ້າເອງກະເສຍເງິນໜ້ອຍ ເສຍຄືກັນແຕ່ເສຍໜ້ອຍເດ້. ໂດຍ. ບ້ານເຮົາຄືກັນ ຖ້າມີສຳມະໂນຄົວຕົວເລກລວມ ຢ່າງໜ້ອຍກໍມີບັດປະຊາຊົນຊີ້ນະ ກໍໄດ້ພີ່ນ້ອງ ແລ້ວກໍມັນຊິເສຍໜ້ອຍ ແຕ່ວ່າອັນນີ້ແຫຼະ ເຮົາບໍ່ມີກໍຕ້ອງໄດ້ເສຍໜັກຂຶ້ນນະ. ແຕ່ບັດນີ້ກໍລະນີວ່າ ເຮົາຊິໄປເຮັດສຳມະໂນຄົວໃໝ່ ມັນດົນບໍ່ ສ່ຳໃດຈັ່ງໃດບາດນີ້ເນາະ. ແລ້ວກະໃບອັນນັ້ນເດ້ ໃບ ອັນເຈົ້າວ່າເຈົ້າຖ່າຍໄວ້ນະ ເຂົາ ອັນນັ້ນເຂົາວ່າຫາຍແລ້ວ. ຫາຍແລ້ວ. ຂ້ອຍໄປເອົາ ເຂົາວ່າບໍ່ເຫັນແລ້ວຢູ່ເຮືອນ. ເຮົາບໍ່ໄດ້ຂຶ້ນເຮືອນ ແຕ່ອັນນັ້ນເຂົາໃຫ້ເຮົາ ຂ້ອຍນີ້ໃຫ້ເຂົາຫາໃຫ້ ແລ້ວເຂົາວ່າມັນຫາຍແລ້ວ ບໍ່ເຫັນເລີຍ. ເສຍແລ້ວ. ໂດຍ. ກໍເບິ່ງຮ່າງກາຍແມ່ລາວນີ້ກໍແບບບໍ່ປານໃດລະ ບໍ່ລີ ເບິ່ງລາວເມື່ອຍນະ ລາວເມື່ອຍ. ຄົນເມື່ອຍນີ້ຜ່າຕັດກໍອັນຕະລາຍອີກເດ້ ຜ່າຕັດກໍຢ້ານ ຢ້ານມັນເປັນຫັ້ນເປັນນີ້ ຮ່າງກາຍມັນບໍ່ພ້ອມເດ້. ແມ່ທາງຄົນໃໝ່ເປີດຢູ່ແຕ່ ຍັງບໍ່ໄດ້ຖາມຫຍັງລາຍລະອຽດຄັກບໍ່ເຈົ້າ? ເຈົ້ານະເປັນ ເຈົ້າບໍ່ໄດ້ເຂົ້າຊ້ຳຕິ? ໂດຍ ມີແຕ່ແມ່ເຂົ້າຫັ້ນ ແມ່ລາວຜູ້ຊິເວົ້ານຳບັດ ເພິ່ນເວົ້າບໍ່ເປັນ ເລີໆເລໆລາວກໍໄດ້ ຫາກຢາແລ້ວແນວໃດກໍຢາ ແຕ່ວ່າເພິ່ນວ່າຜ່າຢູ່ນີ້ໄດ້ຢູ່ເນາະ. ໂດຍ ໃຫ້ມາກິນຢາຕົວນີ້ກ່ອນ. ໂດຍ ກິນຢາແລ້ວກໍໄປ ຈັ່ງໄປນອນຖ້ານະ ກໍຕ້ອງໄດ້ນອນຫັ້ນແຫຼະ ປະເດັນນະ ໄປນອນຖ້າໃສ່ນ້ຳເກືອນ້ຳຫຍັງ ຕຽມຜ້າຫັ້ນແຫຼະ ຟັກຟື້ນພີ່ນ້ອງເອີຍ. ກໍດີແລ້ວ ຄັນຢູ່ນີ້ຜ່າໄດ້ກໍຢ່າມັນ. ແຕ່ວ່າເຈົ້າກໍຂີ່ລົດເປັນເນາະ ຂັບລົດເປັນເນາະ. ໂດຍ ໄຄຢູ່ຊະ ຄັນວ່າກໍລະນີວ່າເງິນທອງເຫຼືອ ຍັງວ່າພໍໄດ້ຊື້ລົດມາຂີ່ເນາະ ແຕ່ຍັງບໍ່ເຫຼືອຊ້ຳໄດ້ເງິນກໍໄດ້. ຂ້ອຍຢູ່ເຮືອນຜົວ ຂ້ອຍເຄີຍໄປຄ້າຂາຍເດ້ ຂາຍໝາກສາລີ ຂາຍຫຍັງ. ເຮືອນລາວມີລົດສອງຄັນເດ້. ໂດຍ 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 ລົດຫຍັງກໍຂັບໄດ້ບໍ່? ໄດ້ແຕ່ລົດໃນນີ້ແຫຼະ. ແບບນີ້ ລົດເວບນີ້. ໂດຍ ລົດໃຜນີ້ໃຈ? ລົດອ້າຍ. ອ້າຍລູກປ້າ. ໂອເຄ ກໍລະນີວ່ານ້ອງເພັດນີ້ ລົດລາວກໍບໍ່ມີນະພີ່ນ້ອງ ບໍ່ມີລົດ ແຕ່ວ່າເຄີຍຂັບລົດເປັນ. ເຈົ້າເຫັນບໍ່ ນ້າບ່າວຊື້ລົດໄປໃຫ້ນ້ອງນ້ອຍ ໄດ້ເບິ່ງຄລິບຢູ່ບໍ່? ເຫັນ. ລົດໄທບໍ່ນະບ່າວ? ບໍ່ແມ່ນລົດໄທ 15 ລ້ານ 15 ລ້ານ ຕີເປັນ 16 ລ້ານຊະ. ແຕ່ວ່າມັນລົດມືໜຶ່ງໄດ໋ແຫຼະ ລົດໃນຮ້ານໄດ໋. ລົດແບບໃດ? ລົດແບບນີ້? ບໍ່ ບໍ່ແມ່ນແບບນີ້ ລົດໃສ່ເຫັນຢູ່. ລົດຖືກຕ້ອງຕາມກົດໝາຍນະ ລົດໃນຮ້ານຄັກແນ່ໄດ໋ ອອກມາມືໜຶ່ງ ລົດມາເລເຊຍເດ້. ບໍ່ແມ່ນລົດເຖື່ອນລົດຫຍັງເດ້. ຢາກໃຊ້ໃຫ້ເບິ່ງກໍໄດ້ ມີຢູ່ 15 ລ້ານ 16 ລ້ານ ຕີໄປງ່າຍໆ ພີ່ນ້ອງ ປະມານ 23,000 24,000 ນີ້ແຫຼະ ເລດຂຶ້ນໆລົງໆ. ເຂົາຊື້ກັນເນາະ 20,000 ກວ່າບາດແມ່ນຖືກຕ້ອງໄດ໋ ໄປໃສກໍໄດ້ ບໍ່ຕ້ອງຢ້ານຕຳຫຼວດຕຳຫຼຽດ ເຮົາຖືກຕ້ອງທຸກຢ່າງ. ຫຼາຍຄັນຢູ່ ຊຸມນະວ່າຊື້ແລ້ວໄປອັນນີ້ໃຫ້. ແຕ່ວ່າຊື້ຢູ່ພຸ້ນດອກ ຢູ່ເຊໂນພຸ້ນດອກ ແຖວນີ້ກໍຄືຊິບໍ່ຄ່ອຍປານໃດ ຄືບໍ່ເຫັນຮ້ານຂາຍລົດ. ມີແຕ່ຢູ່ຫວຽດ ມີແຕ່ມືສອງ ມືຫຍັງກໍລົດຢູ່ຫວຽດຕິ ມີກໍບໍ່ຄັກປານໃດ. ແຫຼະ ກໍລໍເບິ່ງເນາະ ມີແຕ່ລໍເນາະ ລໍໃຫ້ລາວກິນຢາພັກຟື້ນກໍ ໂດຍ ໂອເຄລະ ຈັ່ງຄ່ອຍວ່າກັນ. ໃຄຢູ່ມັນຜ່າຢູ່ນີ້ໄດ້ ຢູ່ນີ້ໄດ້ກໍແມ່ນຮ່ຳຢູ່ນີ້ເລີຍໂລດແຫຼະ ແນວໃດກໍຢ່າມັນ. ແຕ່ໃບພວກນີ້ເຈົ້າເກັບໄວ້ແດ່ເດີ ເກັບໄວ້ ມີທຸກໃບເກັບໄວ້ໃຫ້ແດ່. ໂດຍ ເກັບໄວ້ ເກັບໄວ້ເບິດຫັ້ນແຫຼະ. ແລ້ວກໍຈັ່ງຄ່ອຍວ່າກັນ ແນວໃດກໍໄດ້ພີ່ນ້ອງເອີຍ ເອົາແມ່ລາວໃຫ້ລອດກ່ອນ ແນວອື່ນຈັ່ງວ່າກັນ. ຄັນສົມມຸດວ່າແມ່ເຈົ້າຫາຍດີ ຫາຍເຊົາແລ້ວນີ້ ແຕ່ກີ້ເບົາລີເຄີຍຖາມລາວເດ້ ເຄີຍຖາມສາວເພັດວ່າ ເຈົ້າຢາກໄດ້ຫຍັງແຮງທີ່ສຸດຕອນນີ້ ເຄີຍຖາມນ້ອງເພິ່ນ ແລ້ວບັດນີ້ນ້ອງເພິ່ນວ່າຢາກໄດ້ເງິນມາຮັກສາແມ່. ກໍໂອເຄໄດ້ແລ້ວບັດນີ້ ແຕ່ວ່າເງິນນີ້ຊິພໍບໍ່ພໍ ຊິເຫຼືອຫຼືແນວໃດກໍເບິ່ງກ່ອນ ຕົວຈິງໄປນຳກັນ. ໂດຍ ຫາກໍເບິດສາມສີ່ແສນ ຖ້າເບິ່ງໄປນຳກັນ. ເບິດສາມສີ່ແສນ ກໍບໍ່ໄດ້ໄລ່ຄ່ານ້ຳເມືອກນ້ຳມັນ ຄ່າຊື້ຢາຊື້ກິນນະພີ່ນ້ອງ ກໍເວົ້າພື້ນຄ່າໂຮງໝໍຊື່ໆນີ້ 4 ແສນ ໄປກວດເອົາຢາມາກິນນີ້ຫັ້ນນະ. ແຕ່ວ່າຄັນຢູ່ບ້ານເຮົາເອງນີ້ທຳມະດາ ບໍ່ແພງປານໃດ ຖ້າມີສຳມະໂນຄົວນີ້ ຄືເຮົາເວົ້າກັນນີ້ແຫຼະ. ແຕ່ກໍຄິດ ເບົາລີຄິດວ່າໜ້າຈະພໍໄດ້ຢູ່ດອກ ຄັນຢູ່ນີ້ກະໜ້າຊິພໍຢູ່ ເງິນທີ່ມີຢູ່ຫັ້ນ. ແລ້ວບັດນີ້ຂ້ອຍຖາມໄປລ່ວງໜ້າໜ້ອຍໜຶ່ງ ຖ້າສົມມຸດວ່າແມ່ເຈົ້າຫາຍດີອີ່ຫຍັງຄັກແນ່ລະ ເຊົາລະ ຜ່າຕັດມາຄັກແນ່ລະ ແມ່ນຫຍັງແນວຕໍ່ໄປເຈົ້າຢາກໄດ້ແຮງທີ່ສຸດບັດນີ້? ຢາກໄດ້ເຮືອນຢູ່. ຢາກໄດ້ເຮືອນຢູ່. ບໍ່ມີເຮືອນເດ້ ມີກໍເຮືອນພໍ່ເຖົ້າ. ອັນນີ້ຢູ່ນີ້ກໍເຮືອນໄຊເນາະ. ໂດຍ ເຮືອນລວມຫັ້ນແຫຼະ ເອົາເຮືອນພໍ່ເຖົ້າແມ່ເຖົ້າ. ສ່ວນຕົວເຮົາກໍຍັງບໍ່ມີເຮືອນຢູ່ຊ້ຳ. ຊິປຸກຢູ່ໃສບັດນີ້? ຈະມີແລະດິນເຈົ້າ? ຂໍເຮືອນ ຂໍດິນພໍ່ເຖົ້າແຫຼະ. ຂໍດິນພໍ່ເຖົ້າ. ພໍ່ເຖົ້າເຈົ້ານະໄຊ ພໍ່ເຖົ້າດຽວ ລາວມີດິນຢູ່ບໍ່? ຢູ່ໃສດິນລາວ? ແຖວນີ້ແຫຼະ. ທາງຫຼັງນີ້ກໍແມ່ນບໍ່? ໂດຍ. ແມ່ນແຕ່ຄານີ້ແຫຼະ ຄາຫຼັກນີ້ໄປນີ້ດິນເຮົາ. ອັນແຕ່ຄາໝ່ອງລົດນະວ່າຈອດໂຄ້ງມານີ້ທາງເທິງໄປຫັ້ນເນາະ. ໂດຍ. ວ່າກວມທາງຫຼັງ ອັນນີ້ ນີ້ບໍ່ແມ່ນບໍ່? ຄາຮົ້ວມານີ້ບໍ່? ມັນເຈາະແລ້ວຢູ່ນີ້ເນາະ ເຈາະແລ້ວ ດິນເຮົາໝົດ. ແລ້ວທາງຫຼັງພຸ້ນບໍ່? ແປວ່າຢ່າງຊີ້ ບໍ່ແມ່ນ ນີ້ຄານັ້ນແຫຼະ ຄາຫຼັກຫັ້ນ. ຕົ້ນໄມ້ໃຫຍ່ຫັ້ນແມ່ນບໍ່? ບໍ່ແມ່ນ. ບໍ່ແມ່ນອີກຮະ. ນັ້ນມັນດິນຜີ. ດິນຜີ. ນະ ດິນຜີ. ເອົ້າ ກໍຜີໄປຊາແຕ່ເກົ່າເດ້. ບໍ່? ນັ້ນແຫຼະ. ບໍ່ ຄັນຈັ່ງຊິໄດ້ໃນໝ່ອງສວນຜັກນີ້ອ້າຍເບິ່ງເນາະ. ໝ່ອງສວນຜັກກໍມີ. ບໍ່ແມ່ນອີກບໍ່? ຢູ່ນີ້ແຫຼະເຫັນກວ້າງນີ້ ແຕ່ບໍ່ຮູ້ວ່າເພິ່ນຊິມີແຜນເຮັດຫຍັງໝ່ອງໜອງໄຊນີ້ນະ. ມະຂາມຫັ້ນ ມະຂາມຫັ້ນ. ໝ່ອງຕົ້ນມະຂາມຫັ້ນ. ໂອ້ຍ. ແມ່ນບໍ່ ກົກມະຂາມນະ? ແມ່ນ. ເຮົາກໍບັກກົກມະຂາມອອກເນາະ ຢູ່ນະພີ່ນ້ອງ. ເອົາໝ່ອງນັ້ນແຫຼະ. ສົມມຸດວ່າ ເອີຍ ຂ້ອຍກໍຖາມເພື່ອເບິ່ງຊື່ໆດອກ. ຈັ່ງວ່າກັນ ຫຼືວ່າ ໂອ້ ລົດລາງນີ້ກໍໄດ້ ວ່າຄັນມີອະນາຄົດວ່າ ເຜື່ອມີເງິນມີທອງກໍຖາມກັນເບິ່ງຫັ້ນນະ. ແຕ່ວ່າຕອນນີ້ເຮົາກໍຍັງບໍ່ທັນວ່າຮອດພຸ້ນດອກ ເບິ່ງເອົາແມ່ລາວໃຫ້ມັນດີມັນເຊົາກ່ອນ ເຮົາກໍຖາມເຜື່ອໄວ້. ອັນນີ້ກໍຈັ່ງຄ່ອຍວ່າກັນແນວອື່ນກໍ ຫຼືວ່າຄັນມີເງິນມີທອງນີ້ ເຂົາເຈົ້າມີໝ່ອງຄ້າໝ່ອງຂາຍນີ້ ເຮົາກໍຊື້ໄວ້ກໍໄດ້ເນາະ ຫາຊື້ເອົາໃໝ່ ໝ່ອງມັນໃນໆແດ່ທີ່ມັນບໍ່ແພງປານໃດ. ແຕ່ຢູ່ນອກມັນກໍແພງ ແປະແບບນີ້ຄືຂອງໄຊນີ້ແພງ ແຕ່ບໍ່ຄ່ອຍຢາກຂາຍດອກ ຖືກໆ. ນະບ່າວ ວ່າ ຄວາມຝັນຂ້ອຍໄດ້ຢູ່ນີ້ເດ້. ເຈົ້າຊິເຮັດຫຍັງອັນນີ້? ຂ້ອຍຢາກໄດ້ຮ້ານ. ຮ້ານຫຍັງອີກບາດນີ້? ຮ້ານຄ້າ. ຮ້ານຄ້າອີກ. ຮ້ານຄ້າເປັນຂອງຕົວເອງນະ. ອັນນີ້ບໍ່ແມ່ນບໍ່? ບໍ່ ຮ້ານຄ້າແມ່. ຮ້ານຄ້າແມ່ບາດນີ້. ບໍ່ແມ່ນຂອງຂ້ອຍ. ເອົາ ເຈົ້າຊິຂາຍແຂ່ງກັບແມ່ເຈົ້າບໍ່? ຊິເຮັດຢູ່ນີ້ບໍ່? ບໍ່ ຂ້ອຍຊິຂາຍເສື້ອຜ້າ. ຂາຍເສື້ອ. ຊິຂາຍຕ່າງຫາກບາດນີ້. ວ່າຢູ່ນີ້ຂ້ອຍກໍບໍ່ໄດ້ຂາຍ. ເຂົ້າໃຈຢູ່. ຕົວນີ້ລະເປັນທຶນຂອງແມ່ ຂອງພໍ່ຂອງແມ່ອັນນີ້. ອັນນີ້ລະເປັນຂອງເຈົ້າບາດນີ້. ໂອ້ຍ ເວົ້າຊື່ໆນະ. ເອົາ ກະອະນາຄົດເດ້ ມີເງິນ ບາງເທື່ອເນາະ. ແມ່ນ ກັບມັນແປະທາງນີ້ ອ້າຍກໍເຂົ້າໃຈນີ້ ເພາະວ່າໄຊກໍມີພີ່ນ້ອງເດ້ ມີເຖົ້າໄວອີກເດ້ ເຖົ້າໄວອີກນີ້ ນາງອັນນັ້ນອີກນີ້ ນຸດດາບໍ່? ໂດຍ. ນຸດດາອີກ ຕໍ່ໄປຊິໃຫຍ່ກໍຕ້ອງແບ່ງກັນອີກເດ້. ນີ້ ນ້ອງຜູ້ນີ້ອີກ. ອີຫຼ້າໄວນີ້ອີກນີ້ ຜູ້ນີ້ກໍຫຼາຍຢ່າງຢູ່. ຫຼາຍຄົນເດ້. ຫຼາຍຄົນ ຫຼາຍເປັນ ຫຼາຍວ່າ. ທາງ FC ກໍຄອມເມັນມາວ່າ ນະບ່າວຢາກເບິ່ງບໍ່? ເບິ່ງວ່າ ຊິເອົາໃຫ້ນະບ່າວເບິ່ງນະ. ແມ່ນຫຍັງ? ຄອມເມັນ ຈັກແຫຼະ. ໂອ້ໂຫ. ເບິ່ງເລີຍ. ມີຫຍັງເດ້ບາດນີ້ ເຮັດໃຫ້ກັນຕົກໃຈເລີຍນະເຮີ້ຍ. ອ່ານຢູ່ເທິງຫັ້ນ. ມັນກໍເກີນ. ບໍ່ ນະ ບໍ່ອ່ານໄດ້ບໍ່ນີ້? ໄດ້ ຊິເປັນຫຍັງ? ເຈົ້າອ່ານເອົາ ເຈົ້າອ່ານໂລດ. ຂ້ອຍອ່ານບໍ່ເປັນ. ຮະ? ພາສາໄທຂ້ອຍອ່ານບໍ່ເປັນ. ບໍ່ ອ່ານໃຫ້ຟັງແດ່. ເດີ ຂໍອະນຸຍາດເດີພີ່ນ້ອງເດີ ແຕ່ກໍບໍ່ໄດ້ໃຫ້ເບິ່ງແບບວ່າອັນນີ້ດອກ. ຢຸດກ່ອນ ຢຸດການກິນກ່ອນ ກຳລັງແຊບ. ບໍ່ຢາກໃຫ້ຕັ້ງໃຈຟັງຫັ້ນນະ. ຢາກໃຫ້ຕັ້ງໃຈຟັງ ແລ້ວຈັ່ງກິນ. ອັນນີ້ຢູ່ໃນຄລິບ ຂອງບ່າວຕູນເນາະ. ເພິ່ນມາຖ່າຍເຈົ້າບໍ່? ໂດຍ ມາຖ່າຍນ້ອງມີນານີ້ແຫຼະ. ຂໍໂທດເດີ ຖ້າຈະຮຽນກໍຮຽນໄດ້ ໄອ້ບຸນຄົງ ໄອ້ບຸນຄົງນີ້ຄືພໍ່ນ້ອງໄຊເພິ່ນເວົ້ານີ້ ມັນໂກຫົກ ມັນຈະຫຼອກນ້ອງໄວ້ໃຊ້ງານ ຕັ້ງແຕ່ນ້ອງມາຢູ່ ອີໄຊ ມາພີ້ ທ່ຽວສະບາຍ. ມາພີ້ ໄວ້ຂ້ອຍຊິຖາມເຈົ້າ. ກໍໄປນັ່ງກໍໄດ້ລະ ໄປນັ່ງ ໄປນັ່ງໄປ ໄປນັ່ງກໍໄດ້ໄປ. ນັບເລີຍ. ຂໍອະນຸຍາດເດີ ມັນມາເປັນປະເດັນແບບນີ້ບັດນີ້ເນາະ ນີ້ເນາະ. ອັນນັ້ນເວົ້າໃໝ່ເດີ ຖ້າຈະຮຽນກໍຮຽນໄດ້ ແຕ່ອ້າຍບຸນຄົງມັນໂກຫົກ ຈະຫຼອກນ້ອງໄວ້ໃຊ້ງານ. ຫຼອກ ຄືຫຼອກຜູ້ນີ້ໄວ້ໃຊ້ງານບໍ່? ເວົ້າຫັ້ນນະ. ໂອເຄ ຕັ້ງແຕ່ມາຢູ່ອີໄຊ ຂໍໂທດ ອີໄຊນີ້ຄືນ້ອງໄຊເຮົານີ້. ທ່ຽວ ອີ່ຫຍັງເກາະ ສະບາຍ ທ່ຽວຫຼິ້ນ ບ້ານນ້ອງໃຈດີ ຢູ່ບ້ານໃຈດີຕະຫຼອດ ໄມ່ຕ້ອງທຳງານບ້ານອະໄລເລີຍ ຊັກຜ້າ ນ້ອງມີນາກໍທຳໃຫ້. ຂ້ອຍຊິຖາມເຈົ້າໄວ້ ເຈົ້າບໍ່ຊັກຜ້າຂ້ອຍ ເສື້ອຜ້າຂ້ອຍແຕ່ລະມື້? ບໍ່ ຕັ້ງແຕ່ຂ້ອຍເຂົ້າມານະ ເບົາຫຼີຖ່າຍຄລິບເຮົາຫັ້ນແມ່ນບໍ່? ຍາມນັ້ນຊື່ ຍາມແບບ ມັນແບບວ່າພາສາເດັກນ້ອຍອະ ເຮົາເວົ້າກໍເຮົາລືມແນວນັ້ນ. ແບບເຮົາແບບນີ້ລະເຮົາກໍແບບເຄື່ອງແບບນີ້ເຮົາກໍຊັກໃສ່ລາວສອງສາມຜືນຊື່ໆ ຍາມນັ້ນ. ແຕ່ດຽວນີ້ເພິ່ນບໍ່ເຄີຍຊັກ. ຊັກແລ້ວ ແບບນີ້ເຮົາກໍຊັກເຄື່ອງໃຜເຄື່ອງມັນແຫຼະ ເຄື່ອງ ຂ້ອຍ. ດຽວນີ້ກໍມີແຕ່ຂ້ອຍເອງຊັກເຄື່ອງຂ້ອຍເດີ ແລ້ວຂ້ອຍຊິມາບອກປະເດັນນີ້ ປະເດັນໜຶ່ງອີກ. ເພິ່ນວ່າອີໄຊໄປທ່ຽວຫຼິ້ນສະບາຍ. ຂ້ອຍຢາກຊິບອກເດີ ຂ້ອຍບໍ່ໄດ້ໄປທ່ຽວ ຂ້ອຍໄປຫາເງິນ. ຂ້ອຍຊິບອກໃຫ້ເຈົ້າຟັງເດີ ບໍ່ແມ່ນວ່າຂ້ອຍໄປຫຼິ້ນ. ເຈົ້າໄປເບິ່ງໂລດ ເດັກນ້ອຍຜູ້ອື່ນນະ ເຂົາຖ່າຍຄລິບຄືຂ້ອຍໄດ້ບໍ່? ຫາເງິນຄືຂ້ອຍໄດ້ບໍ່? ລະເລື່ອງນີ້ຂ້ອຍຊິບອກແບບນີ້ເດີ ບໍ່ແມ່ນຂ້ອຍໄປທ່ຽວ ຂ້ອຍໄປຖ່າຍຄລິບແຕ່ລະມື້ ຄືກັບຊຸມນ້າບ່າວເຫັນຫັ້ນແຫຼະ. ໂດຍ. ຖ່າຍຄລິບຄືຊຸມນ້າບ່າວລີຫັ້ນແຫຼະ. ໂດຍ ໂດຍ. ວ່າຂ້ອຍໄປທ່ຽວອັນນີ້ ຂ້ອຍບໍ່ຍອມຮັບວ່າຂ້ອຍໄປທ່ຽວ ແຕ່ເວົ້າເລື່ອງຂ້ອຍບໍ່ເຮັດ ບໍ່ແມ່ນ ບໍ່ເຮັດອັນນີ້ ຂ້ອຍຍອມຮັບແທ້ ຂ້ອຍບໍ່ໄດ້ເຮັດ. ບາງມື້ຂ້ອຍກໍເຮັດ ບາງມື້ຂ້ອຍກໍບໍ່ໄດ້ເຮັດ ເພາະວ່າຂ້ອຍໄປຖ່າຍຄລິບເດ້ ຂ້ອຍກັບມາມັນກໍຄ່ຳມືດແລ້ວ ຂ້ອຍຊິເຮັດຫຍັງໄດ້ແຕ່ລະມື້ນະ? ຂ້ອຍຕື່ນເຊົ້າມາຂ້ອຍໄປຖ່າຍຄລິບ ເຈົ້າຮູ້ບໍ່ວ່າຂ້ອຍເມື່ອຍສ່ຳໃດ? ໄປຖ່າຍຄລິບນະ ຂັບລົດຈັກແດດຈົນຊິຕາຍ. ຝົນຕົກກໍເຈັບໝົດນະ. ຝົນຕົກກະຕາກຝົນ ຮູ້ບໍ່ວ່າຂ້ອຍໄປທ່ຽວອີກ? ແຖມດຽວນີ້ລົດຕິດເປັນຊົ່ວໂມງຂ້ອຍຖ້າ. ໂອເຄ ໂອເຄ ລົດຕິດຢູ່ສະພານຫັ້ນ. ໂດຍ ເປັນຊົ່ວໂມງ. ແລ້ວເວົ້າຂ້ອຍບໍ່ເຮັດວຽກເຮືອນນີ້ ຖ້າຂ້ອຍກັບມາເຊົ້າ ຂ້ອຍກໍຊ່ອຍນ້ອງໄວ້ ເກືອໝູເກືອເປັດນີ້ແຫຼະ. ວ່າຂ້ອຍໜຶ້ງເຂົ້າ ຂ້ອຍຍອມຮັບ ຂ້ອຍບໍ່ໄດ້ໜຶ້ງເຂົ້າເດີ ຂ້ອຍຍອມຮັບ. ເກືອເປັດເກືອໄກ່ຂ້ອຍເກືອຢູ່ ປັດເຮືອນຊານຂ້ອຍປັດຢູ່ ນີ້ຂ້ອຍຍອມຮັບວ່າເສື້ອຜ້າຂ້ອຍກໍບໍ່ໄດ້ຊັກເອງ ບໍ່ແມ່ນ ບໍ່ວ່າເສື້ອຜ້ານ້ອງໄວ້ກໍບໍ່ໄດ້ຊັກ ຊັກເອງ. ແລ້ວກະເພິ່ນວ່າພໍ່ເຮົາຫຼອກໃຊ້ງານ ມັນກໍບໍ່ແມ່ນແບບນັ້ນ. ຫຼອກນະບ່າວ ຂ້ອຍກໍເລື່ອງການຮຽນຫັ້ນນະ ລາວແບບລາວແລ່ນບໍ່ໄດ້ກໍບໍ່ເປັນຫຍັງ ຂ້ອຍຢູ່ເອົານ້ອງກໍໄດ້ ບໍ່ເປັນຫຍັງດອກ. ແຕ່ລະມື້ນະ ນ້ອງໄວ້ກໍໄປຖ່າຍຄລິບກັບຂ້ອຍນີ້ ວ່າຂ້ອຍໄປທ່ຽວຫຼິ້ນສະບາຍ. ໂອ້ຍ ຄັນຊັ້ນຂ້ອຍກໍບໍ່ໄປຖ່າຍແລ້ວເນາະ ຄລິບເນາະ. ອັນນີ້ກໍຢາກບອກໃຫ້ຮູ້ເດີ ບໍ່ແມ່ນຂ້ອຍໄປທ່ຽວຫຼິ້ນ ຂ້ອຍໄປຖ່າຍຄລິບຫາເງິນຊ່ອຍພໍ່ເດີ ຊ່ອຍພໍ່ຊ່ອຍແມ່ ເພາະວ່າແຕ່ລະມື້ນີ້ພໍ່ຂ້ອຍກໍໄປຕັດສວນກ້ວຍ ດຽວນີ້ເນາະ ໄປຕັດມັນສວນ ບໍ່ແມ່ນ ໄປຕັດຫຍ້າສວນກ້ວຍ. ໂດຍ. ຂ້ອຍກໍໄປຖ່າຍຄລິບ. ໂດຍ. ຖ້ານ້າບ່າວ ນ້າບ່າວຂ້ອຍແລ່ນໃຫ້ ລາວກໍແລ່ນ ຖ້າມັນແລ່ນໄດ້ກໍແລ່ນໄດ້ແລ້ວ ຖ້າມັນອັນນັ້ນນະ ຖ້າມັນໄດ້. ຍາກແຕ່ພຸ້ນ. ອັນນີ້ມັນຍາກເກີນ ແບບເຮົາຕ້ອງລົງໄປລົງມາແບບນີ້ນະ ມັນຍາກ ມັນກະເສຍໃຈຫຼາຍເລີຍ ແບບຂີ່ລົດກໍແພງ ທຸກຢ່າງກໍແພງ ໃຊ້ຈ່າຍມັນຫຼາຍໂພດ. ໂດຍ. ອ້າຍ ນ້າບ່າວບໍ່ເຂົ້າໃຈໂຕໄວ້ເວົ້ານີ້. ລາວວ່າໃຊ້ຈ່າຍມັນຫຼາຍໂພດ ຖ້າໃຫ້ພໍ່ນ້ອງໄຊແລ່ນໄປແລ່ນມາກັບອັນນັ້ນໃຫ້ລາວຮຽນຫັ້ນເດ້. ມັນຫຍຸ້ງຍາກ ແຕ່ບ້ານ ໄປເທື່ອໜຶ່ງກໍ 4-5 ລ້ານເລີຍ. ຖ້າຈະຮຽນກໍຮຽນ ອັນນີ້ຄືຮຽນ ເພິ່ນບອກໃຫ້ຮຽນ ນີ້. ອັນນີ້ບ່າວຕູນມາຖ່າຍຄລິບນ້ອງໄວ ມາຖາມເລື່ອງຮຽນ ມາຖາມເລື່ອງຮຽນ. ແຕ່ຕອນນີ້ໄວບໍ່ໄດ້ຮຽນເນາະ ຮຽນໄວອອກເນາະ. ໂດຍ ໄວ ແຕ່ກີ້ໄວເຄີຍຮຽນຢູ່ພຸ້ນບໍ່? ໂດຍ ໂອເຄ ໄວເຄີຍຮຽນຢູ່ພຸ້ນແຫຼະ. ແລະ ບາດນີ້ລະບ່າວຕູນມາຖາມເລື່ອງຮຽນ ວ່າຢາກຮຽນຕໍ່ບໍ່ຊີ້ບໍ່? ແລະ ບາດນີ້ແຫຼະ ເພິ່ນວ່າຖ້າຈະຮຽນກໍຮຽນ ແຕ່ວ່າອ້າຍບຸນຄົງມັນໂກຫົກ ຈະຫຼອກນ້ອງໄວ້ໃຊ້ງານ ຄືຫຼອກຜູ້ນີ້ໄວ້ໃຊ້ງານ ເພາະວ່າຜູ້ນີ້ຫັ້ນບໍ່ແມ່ນຫຼານຂອງພໍ່ນ້ອງໄຊແທ້ໆເນາະ ເປັນຫຼານທາງເມຍ ເປັນຫຼານທາງເມຍແລ້ວມາຢູ່ນຳ ຄືອີ່ຫຼ້າເພິ່ນນີ້ເປັນນ້ອງ ເປັນກຳພ້ານະ ກຳພ້າແມ່ ກຳພ້າແມ່ ແລ້ວບໍ່ມີທີ່ເພິ່ງ ແລ້ວມາຢູ່ນຳເມຍອ້າຍບຸນຄົງ ຄືພໍ່ນ້ອງໄຊນີ້ນະ ແລ້ວກະເພິ່ນກະວ່າ ເພິ່ນກະເວົ້າແຮງຢູ່ເດ້ນີ້ເນາະ ແລ້ວບາດນີ້ແຫຼະ ອັນໄຊ ໄອ້ໄວນີ້ ຄວາມໝາຍເພິ່ນວ່າຢາກໃຫ້ໄວຮຽນ ແລ້ວຮຽນຢູ່ໃສ ຄັນຮຽນບາດນີ້? ຮຽນຢູ່ນີ້ ແຕ່ເຈົ້າບໍ່ຕ້ອງແລ່ນກັບໄປກັບມາ ມັນແລ່ນແບບໃດ ຂ້ອຍບໍ່ເຂົ້າໃຈ. ແບບວ່າແລ່ນເອົາປຶ້ມຫັ້ນນາ. ເອກະສານຢູ່ບ້ານເຈົ້າພຸ້ນບໍ່? ໂດຍ. ຕ້ອງໄປແລ່ນ ໄປເອົາສຳມະໂນຖອດມາຈາກພີ້ມາພີ້ ເຂົ້າພີ້ອີກໃໝ່ອີກ. ອໍ ຕ້ອງໄປເອົາຢູ່ຫຼວງພະບາງພຸ້ນ. ແມ່ນ ຕ້ອງສອງສາມເທື່ອແລ່ນເດ້ ເທື່ອໜຶ່ງມັນບໍ່ໄດ້. ແບບເຮົາຊິມາເຊັນຢູ່ພີ້ລະ ເຊັນຢູ່ພີ້ແລ້ວ ລະຂຶ້ນເທິງພຸ້ນອີກ ລະລົງໄປເຊັນຢູ່ນຳບາກອີກ ລະກະຂຶ້ນຢູ່ບ້ານອີກ ລະກະມາພີ້. ຄວາມໝາຍວ່າຖ້າເຈົ້າຊິມາຮຽນຢູ່ພີ້ ເຈົ້າຕ້ອງໄປຍ້າຍສຳມະໂນຄົວແຕ່ຫຼວງພະບາງມາເຊໂປນພີ້. ແມ່ນ. ຈັ່ງຮຽນໄດ້ເນາະ ເພາະຕອນນີ້ຍັງເປັນຄົນຫຼວງພະບາງຢູ່. ໂດຍ. ໂອເຄ ໂອເຄ ແຕ່ວ່າອະນາຄົດນ້ອງກໍຊິຢູ່ນີ້ເລີຍແມ່ນບໍ່ລະ? ເຈົ້າຊິຢູ່ພີ້. ແຕ່ວ່າເລື່ອງນີ້ມັນກໍຕ້ອງໄດ້ຍ້າຍມາເດ້ເນາະ ຄັນວ່າອັນນັ້ນຫັ້ນນະ. ແຕ່ວ່າອະນາຄົດກ່ອນດອກ ເຮົາມີເງິນຈັ່ງວ່າກັນ. ຄັນວ່າມີຍາດພີ່ນ້ອງກໍໃຫ້ເຂົາເຈົ້າແລ່ນ ໃຫ້ເຂົາເຈົ້າເຊັນມາໃຫ້ ແລ້ວສົ່ງມາກໍໄດ້ ສົ່ງໄປສະນີ ສົ່ງຂົນສົ່ງຫັ້ນນະ. ໂອ້ຍ ກໍຊິໄປເມືອງໃດກໍມື້ໜຶ່ງ. ເຂົ້າໃຈຢູ່ ມັນໄກແມ່ນບໍ່? ແຕ່ນີ້ ແຕ່ວ່າເຮົາກໍຕ້ອງມີເງິນຈ້າງໃຫ້ເຂົາເຈົ້າ ຄ່ານ້ຳເມືອກນ້ຳມັນໃຫ້ເຂົາເຈົ້າແລ່ນໃຫ້ອີກຢູ່ພຸ້ນກໍໄດ້. ໄປບ້ານນີ້ນ້ອງ. ແຕ່ວ່າກະຄອມເມັນເພິ່ນກະເວົ້າແຮງຢູ່ ສົມຄວນ ສົມຄວນ. ຂ້ອຍບໍ່ມັກທີ່ລາວເວົ້າຂ້ອຍໄປທ່ຽວ ບໍ່ໄດ້ເຮັດວຽກເຮັດຫຍັງ. ນ້ອງໄວກໍໄປຖ່າຍຄລິບນຳຂ້ອຍແຕ່ລະມື້ ແຕ່ດຽວນີ້ຂ້ອຍໄປຖ່າຍຄລິບຜູ້ດຽວຂ້ອຍ ເພາະວ່າເພິ່ນໃຫ້ເພິ່ນຢູ່ເຮືອນ ເພາະວ່າໃຫ້ເພິ່ນໜຶ້ງເຂົ້າໜຶ້ງນ້ຳນີ້ແຫຼະ. ບາງເທື່ອເພິ່ນກໍມານຳ ບໍ່ແມ່ນຂ້ອຍໃຫ້ເພິ່ນຢູ່ດອກ ເພິ່ນວ່າຢາກຢູ່ເຮືອນ ໃຫ້ເພິ່ນຢູ່ຄາວຽກເນາະ. ມັນເຄີຍມີແບບວ່ານ້ອງເພິ່ນເວົ້າຫຍອກກັນ ທີ່ບ່າວລີມາຖ່າຍແລກໆແຫຼະ ເພິ່ນວ່າ ແມ່ນ ໃຫ້ຜູ້ນີ້ຫັ້ນ ໃສ່ນະ ໃສ່ຜູ້ນີ້ຊັກຜ້າ. ແບບວ່າເຮົາເປັນເດັກນ້ອຍເດ້ ເຮົາເວົ້າຫຍັງກໍບໍ່ໄດ້ໃສ່ໃຈ ແຕ່ເພິ່ນເອົາມາໃສ່ໃຈເດ້. ເປັນເດັກນ້ອຍເວົ້າຫຍອກກັນ. ໂດຍ ເຮົາກໍເຄີຍເວົ້າແຫຼະ ໂຕໄປຊັກຜ້າໃຫ້ເຕັງເດີນີ້ເດີ ຫຍັງຊີ້ນະ. ບໍ່ ຂ້ອຍບໍ່ໄດ້ເວົ້າເພິ່ນ ກໍແບບປຽບເປີຍເວົ້າຫຍອກກັນຫັ້ນນະລະ. ໂດຍ ເວົ້າແຕ່ ເວົ້າຫຍອກ ເວົ້າແຕ່ໄວ ຊັກເສື້ອຜ້າຊ່ອຍຂ້ອຍແດ່ເດີ. ແນວນັ້ນຫັ້ນແຫຼະເນາະ ແຕ່ເຮົາບໍ່ໄດ້ໃສ່ໃຈ ແຕ່ເພິ່ນເອົາໃສ່ໃຈ. ແຕ່ດຽວນີ້ກໍບໍ່ເຄີຍແຫຼະ ເວົ້າຫຍອກກັນຊື່ໆຕອນນັ້ນເນາະ. ໂອ້ຍເນາະ ຈິງໆ ບ່າວລີບໍ່ໄດ້ຊິມາຈັບປະເດັນນີ້ດອກ ແຕ່ວ່າຊາຍເພິ່ນເອົາມາໃຫ້ເບິ່ງ ກໍເລີຍວ່າເອົາເບິ່ງໜ້ອຍໜຶ່ງ. ກໍເພິ່ນກໍບໍ່ໜ້າໃຊ້ຄຳນີ້ເລີຍ ມັນແຮງສຳລັບເດັກນ້ອຍເນາະ ນ້ອງໆ ເພິ່ນກໍຍັງນ້ອຍນະ ບໍ່ໜ້າໃຊ້ຄຳນີ້ເລີຍ. ມີຫຼາຍບໍ່? ມີຜູ້ດຽວນີ້ບໍ່? ມີຜູ້ດຽວນີ້. ຂ້ອຍຢາກຊິບອກໝ່ອງນີ້ເລີຍ ລາວເວົ້ານີ້ມັນກໍເກີນປຸຍມຸຍ ປຸຍມຸຍ ເກີນໄປໄໝບໍ່? ເກີນແຮງ. ຂ້ອຍກໍບໍ່ໄດ້ຮອດຈົນຂະໜາດນັ້ນເລີຍ. ຂ້ອຍກໍໄປຖ່າຍຄລິບແຕ່ລະມື້ນະ ຄືນ້າບ່າວນີ້ແຫຼະ ນ້າບ່າວໄປທ່ຽວບໍ່ນີ້ ກໍບໍ່ ນ້າບ່າວມາທ່ຽວ ມາທ່ຽວເຊໂປນ ເນາະ. ມາທ່ຽວຫາສາວເພັດ. ມາທ່ຽວ. ແບບຖ້າບໍ່ມີວຽກຫຍັງເຮົາກໍບໍ່ນັ້ນນະ ບໍ່ໄປ. ມັນກະ ໂຕນີ້ ນ້າບ່າວຢາກເຕືອນສະຕິເຈົ້າໜ້ອຍໜຶ່ງ. ໂດຍ. ເລື່ອງ FC ຄອມເມັນນີ້ ເຮົາບໍ່ຮູ້ວ່າຄົນພິມມານະ ເປັນຄົນສະຕິດີຫຼືບໍ່ດີ ຄົນຮ້ອຍຫຼືບໍ່ຮ້ອຍສ່ຳໃດນະ. ໂດຍ. ເຮົາຕ້ອງນຶກຕອນນັ້ນ ເພາະວ່າຄູ່ມື້ນີ້ໂທລະສັບໃຜກໍຈັບໄດ້ແມ່ນບໍ່? ແມ່ນ. ໃຜກໍພິມໄດ້ເດ້. ເຈົ້າຄິດຊະວ່າຄົນພິມມານະເປັນຄົນບ້າກໍຈົບແລ້ວ. ໂດຍ. ບາງຄົນ ເອົາ ບາງຄົນສະຕິບໍ່ໄດ້ດີ ດີເດ້ຫຼາຍເອີຍ. ໂດຍ. ແລ້ວນຶກເບິ່ງ ນຶກນ້ຳມັນໃສ່ ເອົ້າ ພິມໄປດ່າມັນກ່ອນ ປັກໆໆໆ ສົ່ງມາປັກ. ຂ້ອຍກໍບໍ່ໄດ້ຄິດຮ້າຍປານນັ້ນດອກ ແຕ່ຢາກໃຫ້ບ່າວລີເບິ່ງຊື່ໆ. ໃຫ້ເຂົ້າໃຈ ແຕ່ວ່າເຂົ້າໃຈ ຮູ້ຈັກເບິດ. າະວ່ານ້າບ່າວເຮັດມາ 4-5 ປີແລ້ວ ຈັກເບິດເລື່ອງພວກນີ້ນະ. ເພາະວ່ານ້າບ່າວນີ້ ຄູ່ມື້ນີ້ກໍຕັດມີປະຈຳ ຂ້ອຍກໍບໍ່ໄດ້ຊີຣຽສດອກ ປະຈຳ ເພາະເຂົາວ່າດຣາມານະ ບໍ່ຕ້ອງເວົ້າໃນຄລິບກໍໄດ້ ເຂົາວ່າບໍ່ເປັນຫຍັງ. ປະຈຳ ປະຈຳ ຂ້ອຍບໍ່ຢາກໃຫ້ເວົ້າເລີຍ ຢ່າແຫຼະ ຂ້ອຍເວົ້າໄປແລ້ວ ເປັນຫຍັງເນາະ. ບໍ່ ອັນນີ້ກໍບໍ່ເປັນຫຍັງດອກ ບ່າວລີຢາກໃຫ້ແບບວ່າ FC ນະ ບາງຄົນກໍເບິ່ງແລ້ວແບບວ່າ ໃຫ້ຄິດໜ້ອຍໜຶ່ງແດ່ພີ່ນ້ອງ ກ່ອນຊິເວົ້າຫຍັງນ້ອງຫັ້ນນະ ຢາກໃຫ້ມັນມີມູນຄວາມຈິງແດ່ໜ້ອຍໜຶ່ງເນາະ. ເສຍຫາຍແລ້ວຜູ້ແບບ ຜູ້ຢູ່ນີ້ ຜູ້ບ່າວລີມາສຳຜັດຕົວຈິງນີ້ນະ ຄືນ້ອງເພິ່ນກໍຮັກແພງກັນນີ້ ໄປນຳກັນຕະຫຼອດ ນ້ອງໄວ ນ້ອງຊາຍນີ້ ໄປຖ່າຍຄລິບນຳກັນຢູ່ເຮືອນນ້ອງ ໃຈດອກໃຈດີຢູ່ໄປ. ແຕ່ເຮົາເບິ່ງອີກມຸມໜຶ່ງມັນຄືໄປຫຼິ້ນ ໂອເຄ ຕ່າງໄປຫຼິ້ນ ໄປຫາໝູ່ຫາພວກເດ້ ເຮົາຖ່າຍຄລິບໄປນຳ ອັນນັ້ນກໍຄືເປັນວຽກເປັນງານເຮົາເດ້. ບໍ່ແມ່ນດອກ ຂ້ອຍໄປຫຼິ້ນຊື່ໆ ກໍຕ່າງໄປຢາມໝູ່ ຕ່າງໄປຫຼິ້ນ ຕ່າງໄດ້ຖ່າຍຄລິບນຳ ເພາະວ່າງານແບບນັ້ນເດ້ ງານເຮົາມັນເປັນແບບນັ້ນ. ເພາະວ່າຖ້າຢາກໃຫ້ເຮົາໄປຖ່າຍແບບອື່ນ ມັນກໍເປັນນັ້ນເດ້. ເພາະວ່າກໍຄືຊຸມນ້າບ່າວຄືກັນຫັ້ນແຫຼະ ບາງຄົນເພິ່ນບໍ່ຈັກວ່າໄປຫຼິ້ນໄປທ່ຽວເດ້ ໄປຂຶ້ນເໜືອລ່ອງໃຕ້ ແລ່ນໜ້າແລ່ນຫຼັງຫັ້ນນະ. ຄືກັບນ້າບ່າວນີ້ ບາງຄົນເພິ່ນບໍ່ເຂົ້າໃຈ ເພິ່ນກໍວ່າໄປທ່ຽວແຫຼະ. ແມ່ນແຫຼະ ຕາກແດດຕາກຝົນຄູ່ມື້. ນ້າບ່າວຍັງໄຄມີລົດໃຫຍ່ເນາະ ເຮົາສອງຄົນນີ້. ໂອເຄ ກໍຢ່າແລ້ວ ບໍ່ເປັນຫຍັງ. ກະຄັນວ່າເຮົາບໍ່ເປັນແນວນັ້ນ ເຮົາກໍບໍ່ຕ້ອງໃສ່ໃຈ ແຄ່ນັ້ນແຫຼະ. ແຕ່ກໍຢາກບອກໃຫ້ພີ່ນ້ອງເບິ່ງເດີ ຖ້າພີ່ນ້ອງອ່ານຄອມເມັນນັ້ນກໍບໍ່ແມ່ນເລື່ອງຈິງເດີ. ມັນເສຍຫາຍເນາະ ນີ້ໂດຍ ຄົນເຮົາເສຍຫາຍເດ້ ເສຍຫາຍຢູ່. ຖ້ານ້ອງໄຊເວົ້າແຮງໄປກໍຕ້ອງຂໍໂທດຂໍອະໄພນຳ FC ຫຼາຍໆເດີ. ແຕ່ຢາກຊິບອກວ່າມັນບໍ່ແມ່ນເລື່ອງຈິງເດີ. ໄປແນວນັ້ນແຫຼະ ເວລາລ່ວງເລີຍ. ໂດຍ ກະມາຫານ້ອງເພັດ ແລ້ວກະນ້ອງໄຊເພິ່ນເອົາອັນນີ້ມາໃຫ້ເບິ່ງນີ້ ເລື່ອງການຊ່ວຍເຫຼືອແມ່ລາວ ກະຖືວ່າບ່າວລີໄດ້ເອົາເງິນເອົາທອງມາມອບໃຫ້ແລ້ວ ແລ້ວກະຈັ່ງຕິດຕາມເບິ່ງຕໍ່ໄປວ່າຊິໄດ້ຮັບການຜ່າຕັດມື້ໃດ ຈັ່ງໃດກໍຈັ່ງວ່າກັນ ທາງນ້ອງເພິ່ນນີ້ກໍໄດ້ເນາະ. ລົດລາງກໍຕ້ອງໄດ້ຢືມໃຊ້ໄປກ່ອນ ນ້ອງເພັດເພິ່ນນີ້ກໍໄດ້. ລົດແບບນີ້ເຈົ້າກໍຂີ່ໄດ້ແມ່ນບໍ່? ຂັບໄດ້ບໍ່? ໂດຍ ຂັບໄດ້ຄືກັນເນາະ. ໂດຍ ເຄີຍຂັບແຕ່ລົດແບບນີ້ແຫຼະໄປຄ້າຂາຍ ລົດໃໝ່ກໍບໍ່ເຄີຍມີ. ຂັບລົດນ້ອງໄຊມື້ນັ້ນລາວຈົນຫົວ ແບບວ່າລົດໃໝ່ແຮງ. ລົດໃໝ່ພໍ່ຂ້ອຍຊື້ມາຂາຍ ແລ້ວລາວຂັບແລ້ວລາວລົ້ມ ແບບວ່າລົດໃໝ່ແຮງ ກໍບໍ່ຄ່ອຍຊິນປານໃດ ມີແຕ່ຂັບລົດອີ່ຫ່າງແບບນີ້ໄປຄ້າຂາຍ. ຢູ່ເຮືອນຜົວຂ້ອຍ ຕອນນີ້ຂ້ອຍບໍ່ມີລົດກໍບໍ່ໄດ້ໄປໃສ ມີແຕ່ຢູ່ເຮືອນ. ເອົາລົດເກົ່າ ເອົາລົດໃໝ່ ຂ້ອຍວ່າແລ້ວນະ ຂ້ອຍວ່ານີ້ເອົາລົດເກົ່ານີ້ນະ. ບໍ່ ບໍ່ແມ່ນລົດເກົ່າ ລົດມັນ ຕອນນັ້ນມັນໜັກແຮງ ລົດ ບໍ່ ມັນໜັກ. ເອົາ ກໍໜັກແຫຼະ ບໍ່ເຄີຍຂັບ ແບບວ່າໄປໃຫ້ມັນໜັກ. ຄັນມີລົດໄດ້ຄັນໜຶ່ງກໍຄືຊິດີເນາະ. ຂ້ອຍຂັບຄົນ ໂດຍ ຂ້ອຍເອົາໄປຄົນສາມຄົນ. ຖ້າມີລົດແບບນີ້ແບບສະບາຍ ເຮົາຊິລົ້ມໃສ່ກໍລົ້ມແຫຼະ. ລົດໃໝ່ມັນອັນນັ້ນ ເສຍດາຍ ເອົາເຈັບກໍຢ່າມັນ. ບໍ່ ຄືເພັດນີ້ ເວລາສົມມຸດໄປຂາຍໜໍ່ໄມ້ໜໍ່ຕອກນີ້ກໍຢືມລົດໄຊໄປແມ່ນບໍ່? ວານນີ້ກໍລາວໄປສົ່ງ ແລ້ວລາວໄປຖ່າຍຄລິບນຳ. ໄປຂາຍຢູ່ຕະຫຼາດ ຢູ່ບ້ານດົງພຸ້ນ. ໂດຍ ໂດຍ ຂ້ອຍມີພໍ່ແມ່ໄດ້ນຳລາວມື້ວານນີ້ ຂ້ອຍວ່າ ຂ້ອຍໄປສົ່ງເຈົ້າ ແຕ່ເຈົ້າໄປສົ່ງຂ້ອຍຖ່າຍຄລິບກ່ອນເດ້. ແລ້ວວ່າໂອເຄ ເຈົ້າຂາຍໜໍ່ໄມ້ກ່ອນ ແລ້ວກໍໄດ້ໄປຖ່າຍຄລິບ. ໄດ້ຈັກພັນ? 80. ແຕ່ວ່າດີວ່າໃຊ້ໄປທາງພຸ້ນຢູ່ແລ້ວ. ໂດຍ ຄັນວ່າຕັ້ງໄປຂາຍໜໍ່ໄມ້ ມັນຕ້ອງໄດ້ໃສ່ນ້ຳມຶກນ້ຳມັນອີກເດ້ເນາະ. ໂດຍ ເພາະວ່າມັນໃຊ້ບໍ່ໄດ້. ກໍເຂົ້າໃຈ ເພາະວ່າເຈົ້າໄປຜ່ານໄປຢູ່ແລ້ວເດ້. ໂດຍ ແຕ່ວ່າເຮົາຕັ້ງໄປຂາຍໜໍ່ໄມ້ ມັນກໍບໍ່ຄຸ້ມປານໃດເດ້ ວ່າ ແມ່ນບໍ່? ໂດຍ ໃສ່ນ້ຳມັນກໍໝົດໄປ 30 ໄປເລີຍ ຢູ່ວັນ. ກໍຢາກໃຫ້ມີຢູ່ຜູ້ນີ້ກໍເພາະວ່າເປັນແມ່ລູກອ່ອນອີກນະພີ່ນ້ອງ ຄືຊິໄປຫາ ພາແມ່ໄປຫາໝໍນີ້ກໍ ລາວກໍຕ້ອງຢືມລົດໃຊ້ ແລ້ວກໍອຸ້ມລູກໄປ. ແຕ່ຄືກໍລະນີທີ່ວ່າສົມມຸດລາວມີລົດນີ້ ລາວມີຜັກມີຫຍ້າ ລາວແລ່ນໄປຂາຍຢູ່ບ້ານດົງນີ້ນະ ໂດຍ ແລ່ນມາ ຢ່າງໜ້ອຍເຮືອນຊານກໍຢ່າມັນແຫຼະ ຢູ່ຫັ້ນໄປກ່ອນ. ຖ້າມີລົດນີ້ກໍຊິສະບາຍຢ່າງໜຶ່ງ. ໂຕກະດາດດີ. ຄັນວ່າບໍ່ມີລົດກໍຍ່າງຄືອ້າຍຖ່າຍຄລິບເຈົ້າຫັ້ນແຫຼະຕິ. ໂດຍ ໄປແນວນັ້ນແຫຼະ ຫັ້ນນະ. ວັນນີ້ກໍໄປຂາຍແຕ່ເຊົ້າໄດ້ 30 ລະອັນນັ້ນຂາຍບໍ່ຕົກກະຕົ້ມອີກ ຕົ້ມອີກ ແລ້ວໄປຂາຍຕອນແລງອີກ ກໍໄປໃນກົກໄຊ. ໄປຂາຍ. າຍໜໍ່ໄມ້ດິບ ແລ້ວໄດ້ 30 ພັນ ຕອນໃສ່ຖ່າຍຄລິບຫັ້ນ. ໂອເຄເນາະ ເອົາ ຢູ່ດີມີແຮງເດີ ໄປ ແລ້ວຈັ່ງວ່າກັນ. ສະບາຍດີ. ໂດຍ ຂອບໃຈຫຼາຍໆເດີ. ຂອບໃຈຫຼາຍໆ ພີ່ນ້ອງ ເຈີກັນ. ເອົາ ວາລີກໍຊິໄປພາ ໃຫ້ນ້ອງຊາຍພາເຂົ້າແມ່ຕູ້ພຸ້ນແຫຼະ ໄປດຳເນີນການເລື່ອງບ້ານເລື່ອງຊ່ອງລາວກ່ອນ. ເອົາ ຢູ່ດີມີແຮງ ບາຍບາຍພີ່ນ້ອງ. ໂດຍ ສະບາຍດີ. ສະບາຍດີ.